ໂອເຄ ພໍ່ແມ່ພີ່ນ້ອງ ເປີດພາບມາກະຢູ່ທີ່ບ້ານບ່າວນົງຄືເກົ່າພີ່ນ້ອງ. ເດີນທາງມາສອງຄົນບັດນີ້ ຄົນດຽວ ໄປຫາບ່າວນົງພີ່ນ້ອງເອີຍ. ກາບທັກທາຍສະບາຍດີເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນ. ສະບາຍດີເດີ ໄດ້ເດີ ມິສເຕີ ສະບາຍດີ CEO. ເມື່ອຍບໍ່ຂັບລົດ? ໂອ້ ບໍ່ເມື່ອຍປານໃດ 300 ປາຍ. ແຕ່ເມື່ອຍນຳພະນັກງານຊື່. ເອົາລະ ເອົາລະ ຍັງບໍ່ແລ້ວແຫຼະ ຈັບປານນັ້ນ. ບໍ່ເມື່ອຍປານໃດ. ຕຳຫຼວດມາຈັບຊ້ຳ. ຂີ່ລົດປະມານ 200 ປາຍ 300 ພຸ້ນເນາະ. ມາແມ່ນບໍ່? 300 300 ປາຍ. 300 ປາຍ. ມາແຕ່ພຸ້ນມາພໍດີ 6 ໂມງ ອອກມາ 6 ໂມງຍັງ ເຮົາອອກ ຊ້າເດ້. ຄິດວ່າຄັນອອກ 1 ໂມງພໍດີງາມ. ແມ່ນ 5 ໂມງ 5 ໂມງປາຍ 6 ໂມງຍັງຫັ້ນແຫຼະ 5 ໂມງ 30 ປາຍເນາະ. ເຮົາອອກແຕ່ສະຫວັນນະ ຮອດປາກເຊ ຮູ້ສຶກວ່າປະມານ 10 ຫຼັກ ເຮົາຮູ້ສຶກເດ້. ເຮົາບໍ່ໄດ້ວົນເລີຍ ເພາະວ່າມັນຖິ່ນເຮົາແລ້ວ. ມັນຮອດປາກເຊແລ້ວມັນກໍວືມາຄາວດຽວ. ເຮັດຫຍັງມື້ນີ້ບັດນີ້? ເດ້ ຈັດສັນຂອງຊື່. ໂອ້ ຂອງເບົາຕຽງ. ຖ່າຍຄລິບແລ້ວບໍ່? ຍັງ ຖ່າຍໂລດແມ່. ອະໂທ້ ໄປຖ່າຍຫຍັງເນາະ ເພາະວ່າເພິ່ນມອບໃຫ້ມື້ນັ້ນ. ນີ້ໆ ຄັກບາດນີ້ ເອື້ອຍເອີຍ. ສະບາຍດີເດີ ຂອງມັກເພິ່ນເດ້. ສະບາຍດີເດີ ຜູ້ສາວ. ຂອງມັກເລີຍເດ້. ຮະ ນີ້ຄັກເດ້ນີ້. ມັນກໍໝົດເທົ່ານັ້ນເດ້ເວີຍ ຂອງມັກຂອງຊອບ ຂອງມັນງາມມັນນະ. ເບົາຕຽງຫຼາຍໆ ໂດຍ ໃຫ້ເດີ. ໂດຍ ໂດຍ ເພິ່ນຍິນຢູ່ ຄັນເພິ່ນເບິ່ງຄລິບ. ຂອບອົກຂອບໃຈຫຼາຍໆ. ປ້າ ຖົງຢາງອັນນີ້ຍັງເດ້. ຍັງ ແບ່ງເດີ ຈັກຖົງ ສອງຖົງ. ເອົາແຫຼະ ແບ່ງກັນເອົາໄປແຈກ. ຍັງ ຖົງຢາງ ຖົງຢາງຊີບຍັງຢູ່ ເປັນຈັ່ງໃດ ເພາະໄປແຈກກັບນ້ອງເມກມັນບໍ່ໝົດ. ແຕ່ກໍປະໄວ້ນີ້ແຫຼະ. ຫາຄັນເຈີເຄສໃໝ່. ເຈີເຄສໃໝ່ພຸ້ນແຫຼະຈຶ່ງຊິໄປມອບນັ້ນນະ. ຄັນວ່າເຄສເກົ່ານີ້ກໍປະກ່ອນ ເພາະມັນບໍ່ໄດ້ຈຳເປັນປານໃດແລ້ວນະ. ແມ່ນ ເຂົາມີນະ. ເຂົາກໍມີສ່ຳໃດສ່ຳໜຶ່ງສ່ຳກິນນະນະ ແຕ່ວ່າເຄສໃໝ່ນີ້ມັນບໍ່ມີເດ້. ຖ້າເຈີແບບບໍ່ມີອີ່ຫຼີ ເຮົາກໍໃຫ້. ຖ້າວ່າ ຖ້າບໍ່ມີແທ້ ຍອມຈົນມາຂໍນະ ຈຳເປັນແມ່ນບໍ່? ເຂົາບໍ່ມີອີ່ຫຼີເດ້. ມັນ ຊ່ວງນີ້ມັນກໍຫາເຮັດວຽກຍາກແດ່ ຍາມຝົນ ຮັບຈ້າງຮັບບາຍ. ໂອ້ ຍັງບໍ່? ໃສ? ພຸ້ນ ຍັງແຫຼະ. ບໍ່ມີຄ່າຕົວນີ້ ມັນບໍ່ມີຄ່າອັນນີ້. ຈັກເຮັດຈັ່ງໃດ? ໄດ້ ເພາະລາວໝາຍເຫຼືອ. ອໍ ມີຄ່າ ຕົວນີ້ບໍ່? ມັນເຫຼືອຈ້ະ ຕົວນີ້ ມັນເຫຼືອ ມັນບໍ່ເຫຼືອຫັ້ນນະ ມັນມາສອດຢູ່ນີ້ ນີ້ເຈົ້າບໍ່? ກໍຫັ້ນແຫຼະ ບໍ່ມີຄ່າຫຍັງ. ມັນບໍ່ມີໂຕຄ່າຕົວນີ້ເຈົ້າບໍ່ນີ້ ມັນບໍ່ພໍນະ ເຈັບ. ອໍ ຕໍ່ໃສ່ນີ້ເລີຍ. ຕໍ່ໃສ່ນີ້ກໍໄດ້ນີ້ ບ່ອນນີ້ນະ ແລ້ວກໍຫັນນັອດເຂົ້າ ຕົວນີ້ຫັນນັອດເຂົ້ານັ້ນກໍໄດ້ ເຈົ້າບໍ່? ແຕ່ວ່າມັນ ເຮົາກໍຢາກເຮັດມັນນ້ອຍໆ. ຮ້ານເຈົ້ານ້ອຍ. ສ່ຳນີ້ແຫຼະ ໄປຕໍ່ມັນກໍບໍ່ໄດ້ດອກ ບໍ່ງາມເນາະ ຮ້ານນ້ອຍ. ມີແຕ່ວ່າຕົວນີ້ຊິຈອດເອົາ ຊິຊື້ເຫຼັກມາໄປຈອດໃສ່. ເອົາໄວ້ມື້ໜ້າມັນໄດ້ອີກ. ນີ້ຈະໄປເທິງບໍ່? ປ້າ ເຮັດຄືວ່າບ່ອນເກັບຂີ້ເຫຍື້ອນີ້. ໂອ້ ໄດ້ແລ້ວ ສ່ຳນັ້ນກໍໄດ້. ມັນຍັງອອກ ອອກເບິດ. ຮຽບຮ້ອຍເນາະ. ໂອ້ ສົມພໍມາແລ້ວກໍແປກໜ້າແປກ ແປກເລີຍນະ. ປະກອບຕົວນີ້ແຫຼະ ປະກອບຕອນເຊົ້າ. ປະກອບແຕ່ເຊົ້າບໍ່? ໂອ້ໂຫ ປະກອບເລີຍກໍໄດ້. ຄັກແລ້ວບາດນີ້. ຂອງຝາກ ຈາກບໍ່ຕຽງເພິ່ນ. ໄດ້ ແນວໃດເລື່ອງເຂົ້າເລື່ອງນ້ຳ? ກໍແບ່ງກັນ ເພາະວ່າເພິ່ນຈຸດປະສົງບໍ່ຕຽງນີ້. ຄັນເລື່ອງມີຢູ່ເຂົ້າຫັ້ນນະ. ແຕ່ກໍຄືລາວເວົ້າຫັ້ນແຫຼະ ອ້າຍກໍຈຶ່ງໄດ້ແບ່ງບັດ ຄັນບໍ່ແບ່ງລາວກໍເສຍໃຈແລ້ວບັດນີ້ ແມ່ນບໍ່? ຄັນບໍ່ ບ່າວນົງຊິໃຫ້ທັງບ່າວເຈັບກັບບ່າວໂກ ບ່າວຈັນທະພອນໝົດເລີຍໄປເນາະ. ບໍ່ໄດ້. ເຮົາກໍບໍ່ກ້າແຫຼະເວົ້າ ເພິ່ນໃຫ້ນຳກັນ ໄປເອົາຄົນໜຶ່ງຄົນດຽວ. ແຕ່ວ່າບ່າວຈັນທະພອນ ບ່າວນົງໃຫ້ເພິ່ນຊອບໜຶ່ງເລີຍ ເພາະເພິ່ນ ແມ່ເພິ່ນບໍ່ມີໃດ. ແມ່ ແມ່ເພິ່ນບໍ່ມີເຂົ້າ ບໍ່ມີເຂົ້າກິນຢູ່ບ້ານ. ແຕ່ວ່າບ່າວເຈັບກໍບໍ່ມີໃດ ເປັນ ບໍ່ໄດ້ເຮັດນາເດ້. ມີຢູ່ ກໍບໍ່ມີກິນຄືກັນ. ຊື້ເຂົ້າໂລນີ້ແຫຼະ. ກໍຫັ້ນແຫຼະ. ບໍ່ໄດ້ຊື້ດອກເຂົ້າໂລ ຊື້ເປັນຊອບຫັ້ນແຫຼະ. ເວົ້າເລື່ອງຊື້ເຂົ້າໂລຕ້ອງ ໂອ້ ໂພດໂພ. ກໍເລີຍວ່າຢາກໃຫ້ເພິ່ນໝົດຊອງນະ ບ່າວໂກກໍບໍ່ໄດ້ເຮັດນາເພິ່ນເນາະ ຢາກໃຫ້ໝົດເລີຍນະ. ເຮັດຢູ່ນາ ແຕ່ວ່າປີກາຍໄດ້ 20 ກະສອບ ມັນບໍ່ງາມຫັ້ນນະ. ສ່ຳກັນກັບອ້າຍແລ້ວຕອນ ແນ່ ກໍເຮັດນາ. ໄປ ໄປ. ມາຈັບກ້ອງແດ່ ໃສ່ ເດ້ ໃສ່ ມາ ນ້ອງຫຼ້າ ໃສ່ຜູ້ສາວໜ້ອຍຈ້ະ. ອາຍຸຈັກປີແລ້ວນະ? 11 ປີເລີຍ. ເອີ 11 ປີແລ້ວ. ຈະເບິ່ງກາຍເຈົ້າໄດ້ຈັກໜ່ອຍ ເຈັບ. ໂອ້ ອີກ 10 ປີ 21 ປີ. ຫື? ລົມບ່າວໄດ້ແລ້ວ. ເວີຍ ບຸ 3 ປີແລ້ວນີ້. ຮະ? 11 ປີ ກໍເຫຼືອ 10 ປີ ພໍດີ 21 ປີ ພໍດີ. ມີຫຍັງຕົວນີ້? ໃຊ່ ໂອ້ຍ ກິນແລ້ວຖິ້ມເລີຍເນາະ ຄັກເດ້. ຄັກຢູ່ ເຂົາກິນແຫຼະ ແມ່ນບໍ່? ຄັກຢູ່ ຄັກຢູ່. ເອົາອອກມາ ເອົາຂອງ ວ່າລະເຂົ້າຖິ້ມ ຖິ້ມກໍຖິ້ມເລີຍ. ບໍ່ ໄວ້ໃຫ້ໄກ່ເວີຍ ໄກ່ອ້າຍກໍມີນະນີ້. ອັນນີ້ເຄື່ອງອ້າຍນະ. ເກີບບໍ່? ບໍ່ ບໍ່ ນັ້ນ ຖົງ ເອົາເຄື່ອງເບົາຕູນກ່ອນ ຈະໄດ້ລືມເດ້. ເບິ່ງ ເຈົ້າ ພຸ້ນເບື້ອງນັ້ນນະ. ເອົາເຄື່ອງເບົາຕູນກ່ອນ. ໂອ້ ຝົນຕົກຢູ່ເດ້. ຫອມອີ່ຫຼີເນາະ. ມັນດົນນະເດ້ ຈັກເສື້ອເບົາຕູນ ຈັກເສື້ອເບົາເຈັບ ເສື້ອເບົາຕູນນະ. ບໍ່ ລົດເຮົານີ້ຫອມອີ່ຫຼີ. ໂອ້ ບໍ່ເຈັບ ຫອມ. ໄດ້ບໍ່? ບໍ່ຢາກດຶງນະ. ມານີ້ ຢ້ານມັນຫຼອກ ເບິ່ງ ໜັງ. ໜັງສັງອີກ. ຫຼອກໜັງອີ່ຫຍັງ ນະ? ໄດ້ບໍ່ເຈົ້າ? ໂອ້ ສອງຄົນນີ້ແຫຼະບອກ. ມາ ອ້າຍເບິ່ງນັ້ນ ໄປ ເສັດບັດນີ້ນະ. ປຽກເດ້. ຮະ? ປຽກ ໄປເລີຍ ໄປເລີຍນະ. ປຽກ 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 ເອົາຫຍັງ? ອອກນອກ ອອກນອກ. ໂອ້ ລົດກໍ ໂອ້ ຕາຍ ຕາຍ ເອົາໄປເລີຍ ເອົາ. ໂອ້ຍ ກັບຊິໄດ້ເນາະ ລະວັງໄດ້ໄມ້ເດ້. ໄປ ຮຽບຮ້ອຍພີ່ນ້ອງເອີຍ. ມີແຕ່ວ່າຈັ່ງໃດ ເວົ້າໃໝ່ເບິ່ງ. ນີ້ ໂຕນີ້ເບົາເຈັບເພິ່ນເນາະ ເພິ່ນຢາກແບ່ງໃຫ້ ແຕ່ແລ້ວແຕ່ເພິ່ນນະ ຕອນນັ້ນ ໂດຍ ໄປເບິ່ງໃນຄລິບເພິ່ນເນາະ ໂດຍ ຊິແບ່ງໃຫ້ໃຜແມ່ນບໍ່? ໂດຍ ເພາະວ່າ ສະແດງວ່າໃຫ້ນ້ອງນີ້ຊອບໜຶ່ງ ຊອບໜຶ່ງເລີຍ. ແລ້ວກໍໃຫ້ອ້າຍອານົງກັບເບົາໂກ ເອີ ຊອບໜຶ່ງ ຊອບໜຶ່ງ. ແຕ່ວ່າເຮົານີ້ຊິໄປແບ່ງໃຫ້ເບົາຕູນ ເບົາຝົນຫັ້ນແຫຼະ ຕາມຄຳສັນຍາ. ເອີ ພໍດີງາມແລ້ວນີ້. ໂດຍ ເດີ 25. ໂດຍ ເອີ 25 ເຈົ້າກະ 20 ເຈົ້າບໍ່? ໂດຍ ເອີ ເບົາຝົນກະ 15 ເບົາຕູນກະ 15. ຢ້ຽມ ເຂົ້າໃຈ? ແໝ ອ້າຍກະ 25 ນີ້ ຊິລື່ນ ໂດຍ ລື່ນເຈົ້າ 5 ໂລຊື່ນີ້ ບໍ່ຖືກບໍ່? ຖືກ ຖືກ. ນີ້ ສ່ຳໃດອີກໝໍນີ້ ບໍ່ຢາກໃຫ້ລື່ນນະພີ່ນ້ອງເນາະ. ຮະ? ເພິ່ນບໍ່ຢາກໃຫ້ເພິ່ນນີ້ລື່ນເບົານົງເວີຍເນາະ. ໂດຍ ໂດຍ ເພິ່ນຢາກໃຫ້ເພິ່ນນັ້ນຫຼຸດກວ່າເບົານົງຫັ້ນນະ ກໍເລີຍນີ້ ເພິ່ນກໍຫຼຸດແລ້ວ. ເອົ້າ ໂດຍ ໂດຍ ຍິນບໍ່? ໂດຍ ໂດຍ ເຈົ້າຫຼຸດແຫຼະ 20 ໂລ. ໄດ້ ໄດ້ ຈະໄດ້ແຕ່ 20 ໂລແມ່ນບໍ່? ເບົານົງໄດ້ 25 ກັບເບົາໂກ ເປະ. ບໍ່ ປົກກະຕິມັນ 30 ປາຍ ຄົນລະ 30 ປາຍແມ່ນບໍ່? ເອີ ກໍແບ່ງກັນ. ເອົ້າ ເອື້ອຍ ຫາຍແດ່ ຈັບແດ່ ເອີຍ ຈັບກ້ອງໃຫ້ແດ່. ເອີ ເອົາເດີ ຊິມ້ຽນອັນນັ້ນກ່ອນ ໄປມ້ຽນກ່ອນ ມ້ຽນກ່ອນ. ເອີ ພີ່ນ້ອງເອີຍເນາະ ເພາະວ່າບ່າວຈັນທະພອນຫັ້ນຂີ້ຄ້ານແບ່ງນະ. ຮະ? ເພາະມັນຄ່ຳ ມັນເດິກເນາະ ເຈັບ ໂດຍ ຄືນນີ້ເນາະ. ແຕ່ວ່າຈັນທະພອນກໍບອກຢູ່ວ່າ ເບົານົງ ເອົາເມືອນະ ເມືອແບ່ງນຳກັນເລີຍນະ. ຕຸກກະຕາຍັງບໍ່ໃນລົດອ້າຍ? ຍັງຢູ່ ຫຼານຈະຈັດການໝົດ. ເອົາ ມອບໃຫ້ ມີຫຍັງ? ມອບ ເອົາໃຫ້ຕຸກກະຕາໃຫ້ລູກ ໃຫ້ຫຼານຢູ່. ແມ່ ຂອບໃຈ. ພໍແລ້ວ ອັນນີ້ໃຫ້ເຮົາອີກ. ໃສ່ຕຸກກະຕາໃຫຍ່. ໂອ້ ໂຕໃຫຍ່ແລ້ວຄັກເວີຍ. ໂອ້ ບໍ່ ມື້ໜ້າ ລູກດຽວເດີ ມື້ໜ້າ ມື້ໜ້າ ເອີ ຫຼານຈະໄດ້ຢູ່ໂຕໃຫຍ່. ໂດຍ ມື້ໜ້າຊິໃຫ້ເຈົ້າໃສ່ໂລດ. ໂອ້ ເທົ່າໃດ ເທົ່າໃດໃສ່? ຮະ? ຕຸກຕາໃຫຍ່ເທົ່າໃດ? 10 ພັນ ຫຼື 20? 30 ຕິ. 30 ບໍ່ ຫຼືວ່າ 40? ເອີ ປະມານນັ້ນແຫຼະ ປະມານນັ້ນນະ. ເອີ ຖ້າໄປຊື້ເປັນແສນເດ້ ຊື້ມັນກໍ ໂອ້ ແສນປາຍ ສອງແສນພຸ້ນແຫຼະ. ເອີ ປະມານນັ້ນ. ເອົາ ໄປນອນແລ້ວ. ເອົານີ້ ເອົາ ບ່າວຈະໃຫ້ ເອົາ ມາຂອບໃຈຕິ. ລົດເຈົ້າບໍ່ໄດ້ລ້າງ. ຂອບໃຈບ່າວເດີ. ໄປໃສ? ໂດຍ ໂດຍ ມາ ອ້າຍນົງມາ. ຮະ? ກໍ ໄກ່ເຊິ່ງ ສະບາຍດີ ຈັບມື ເຊົ້ານະ ເດັກນ້ອຍນະ ບໍ່ໄດ້ປະ ຫຼືວ່າລວມມືອີກ ໄປຫາກຽມລົບໝົດຫັ້ນຄລິບ ໂດຍ ໂດຍ ອ້າຍກໍຈັກມື້ໃດລະພີ່ນ້ອງເນາະ ບ່າວນົງກໍບໍ່ດົນ ຂະຫຍັນນີ້ ຄືບໍ່ຕຽງຄືກັນ ໂດຍ ເອົາເສື້ອບ່າວຕູນກ່ອນ ໂອເຄ ເອົາ ໝົດບໍ່ ຫາໄດ້ແນ່ເດ້ ຍາລີຊອກລີຊາກກັນເດ້ ຫາເບິ່ງແມ່ນຫຍັງ ບໍ່ໂລອັນ ຕິບລັອກບໍ່ໂລອັນ ເບິ່ງໝົດໄດ໋ ເຄື່ອງຂອງ ຄຣີມຄາມເດ້ ຄຣີມບໍ່ຕຽງອັນເດ້ ຢູ່ໃນອັນເດ້ ບໍ່ ບໍ່ ເອົາແລ້ວ ເຈົ້າລະບໍ່ຄືນນີ້ ເອົາແລ້ວ ກ້ອງແຈ້ງຈະເດ້ ກໍຈະປກຈະກ້ອງ ເອົາໝົດເດ້ ແລ້ວກໍມີຢູ່ນີ້ ທີ່ນ້ອງປ້າຍນີ້ ແມ່ນຫຍັງ ເຫຼັກກັນບໍ່ ເຫຼັກ ມື້ອື່ນພຸ້ນແຫຼະຊິລ້າງພີ່ນ້ອງເອີຍເນາະ ປ້າ ແຈ່ວກໍຢູ່ນີ້ເລີຍບໍ່ ຮະ ແຈ່ວນີ້ ອ້າວ ບໍ່ຖິ້ມບໍ່ ໂອ້ຍ ເໝັນເລີຍ ເພາະວ່າລະຖິ້ມ ຄັນບໍ່ກິນກໍຖິ້ມເລີຍ ໂຕມັນຊິບູດມັນຊິ ນີ້ໆໆ ໂມງນີ້ ເອົາ ໂມງເນາະ ເອົາ ໂດຍ ຂອບຄຸນຄັບ ບໍ່ມີຫຍັງບໍ່ຍານີ້ ມັນຊິບໍ່ມີເດ້ ຈົນເໝັນພີ່ນ້ອງເນາະ ໂດດ ບໍ່ໄດ້ລ້າງເດ້ ເປັນທິດເນາະ ໂອ້ ຢອກບໍ່ ໂດດ ບໍ່ໄດ້ລ້າງໄດ້ຫຍັງ ຢຸດຄລິບກ່ອນກໍໄດ້ ເບິ່ງເນາະ ສາມ ເອົາເວີຍ ຈັບ ມາ ອ້າຍນ້ອງມາ ຈັບດີໆໄດ໋ ມັນສັ່ນໄດ໋ ບໍ່ຄືກ້ອງຂ້ອຍເດ້ ກ້ອງທ່ານເຈັບ ເຮົາຄັກ ທ່ານເຈັບສັ່ນ ເດ້ ບໍ່ມີເງິນເດ້ ເປີດຕິ ໄດ້ບໍ່ ບໍ່ນີ້ບໍ່ ແມ່ນ ກໍຢູ່ໃນ ເອົາ ຫຼັງ ຢູ່ຫັ້ນ ເຄື່ອງມັນເຕັມ ດຶງເຂົ້າໄປໃນພຸ້ນ ໄປອີກ ເອົາໄປອີກ ປະຢູ່ລຸ່ມບໍ່ ບໍ່ ຢູ່ນີ້ເລີຍ ເຕັງເຂົ້າເລີຍບໍ່ ເຕັງເລີຍ ເອີ ໄປ ໄດ້ບໍ່ ມາ ບໍ່ໄດ້ແລ້ວເວີຍ ບໍ່ໄດ້ ໄດ້ຜູ້ດຽວ ເອົາເດີ ເຫັນວ່າ ຟ້າວ ຟ້າວເດີ ເຮົາບໍ່ແມ່ນບ່າວຈັນທະພອນເດ້ ແບກຜູ້ດຽວໄດ້ ມວຍນະ ເອົ້າ ນັກມວຍ ນັກມວຍ ແມ່ນ ໂອ້ຍ ນັກມວຍ ນັກມວຍນີ້ ປະກາງ ໂອເຄ ຂອບຄຸນຫຼາຍໆຄັບ ໂອເຄ ຮຽບຮ້ອຍບັດນີ້ ມີຫຍັງອີກບັດ ໂອ້ຍ ຢ່າເປີດ ໂອ້ ເຄື່ອງເນາະ ຄືບໍ່ລ້າງອີ່ຫຼີວະ ໂອ້ຍ ເມືອສະຫວັນເອົາເວລາໃດລ້າງ ເອົາແລ້ວ ຄືເອົາລ້າງ ຈະນ້ອຍພຸ້ນແຫຼະ ໂອເຄ ເຮັດຫຍັງບັດນີ້ ມີແຕ່ປະມານ ຂອບໃຈ 1 ໂມງ 1 ໂມງ 2 ໂມງ 3 ໂມງພຸ້ນແຫຼະ ຈັກລະມື້ນີ້ ເບິ່ງກ່ອນ ຄືເມື່ອຍນະເວີຍ ບໍ່ ຄັນເມື່ອຍກະເມື່ອຍ ບໍ່ໄດ້ໄປ ມື້ອື່ນ ມື້ອື່ນຈ້ະ ໄປ ເນາະ ສວນບໍ່ຕຽງ ແມ່ນ ໄປມອບເງິນຫັ້ນແຫຼະ ໄປມອບເງິນໃຫ້ເອື້ອຍເພິ່ນ ແລ້ວກະໄປຫາສາວໜູແດ່ ມີແຕ່ເຈົ້າໄປນັ້ນແຫຼະ ໄປແບ່ງຫັ້ນແຫຼະ ໂດຍ ຄືເຈົ້າເວົ້າຫັ້ນແຫຼະ ໂດຍ ໂດຍ ບ່າວຕູນ ນ້ອງບອງ ແລ້ວກະບ່າວໃຈສາຍພົນຫັ້ນແຫຼະ ມື້ນີ້ເດີ ໂດຍ ໂດຍ ໃຫ້ມື້ອື່ນຈັ່ງລົງໄປ ໄປນຳກັນ ບ່າວໂກ້ຫັ້ນແຫຼະ ແມ່ໄປຫາບ່າວໂກ້ເລີຍ ບ່າວໂກ້ ມື້ອື່ນ ກໍຢູ່ນີ້ແຫຼະ ເຂົ້າຢູ່ນີ້ແຫຼະ ມາເອົາ ແລ້ວໄປໃຫ້ເພິ່ນພຸ້ນແຫຼະ ແບ່ງເອົາມືໃຫ້ເພິ່ນເລີຍ ແມ່ນເນາະ ມື້ອື່ນເຮົາກໍຂຶ້ນໄປ ຂຶ້ນໄປ ໂອເຄ ຂອບໃຈຫຼາຍ ໂດຍ ໂດຍ ມາ ຮັລໂຫຼ ຮັລໂຫຼ ສະບາຍດີ ສະບາຍດີລູກ ງາມເນາະ ເອົາບໍ່ຕຸກຕາ ເອົາແລ້ວມື້ນີ້ ເອົາເລີຍ ໂດຍ ຄືນນີ້ ໄປເອົາ ແບ່ງເຂົ້າໃຫ້ບ່າວໂກ້ບໍ່ ໂດຍ ຄົນລະ 25 ໂລ ຄົນລະ 25 ໂລ ພີ່ນ້ອງເອີຍ ນີ້ອ້າຍກໍຊິເມືອໃຫ້ແມ່ແຫຼະ 25 ໂລ ແມ່ໃດອີກ ແມ່ຢູ່ບ້ານ ໂອ້ ອ້າຍມີເດ້ ອ້າຍກິນສ່ຳກິນມີ ແຕ່ເມືອໃຫ້ຄົນຢູ່ບ້ານບໍ່ມີ ດີແຕ່ວ່າ ສ່ຳກິນເຮົາມີແລ້ວ ພີ່ນ້ອງເອີຍເນາະ ແມ່ນຫຍັງ? ໂອ້ ຄັກເວີຍ ແກະເອົາໄວ້ເນາະ ໂອ້ ຄັກເດ້ ໃສມັນຊິໄດ້ປຽກ? ໂຕນີ້ບໍ່ປຽກ ກໍໂຕພຸ້ນຊື່ ມາແບງ ໂຕນັ້ນນະ ມັນປຽກກໍບໍ່ຫຼາຍດອກ ແຕ່ວ່າບ່າວຕຽງເພິ່ນບໍ່ໃຫ້ ແຕ່ວ່າເຮົານີ້ເອົາເລີຍເຮົາ ແມ່ນບໍ່? ແມ່ນ ເອົາກ່ອນ ເຮົາບໍ່ວ່ານະ ແຕ່ໃນໃດແມ່ນບໍ່? ລາວຊື້ໃຫ້ໃໝ່ ແຕ່ວ່າເຮົາບໍ່ເອົາແລ້ວ ຫຼາຍແລ້ວ ແຕ່ວ່າຊິແບ່ງ ຈະຊື້ ແລ້ວເຮົາກິນກັນ ແພງເດ້ພີ່ນ້ອງ ຢູ່ພຸ້ນ. ຢູ່ນີ້ມີແຕ່ 600,000 650,000 ມັນແພງຢູ່ພຸ້ນເນາະ ເຈັບ. ໂດຍ. ໂອ້ ໄມ່ໄດ້ນະ ເຮັດຄືອ້າຍເຮັດນະ. ໄດ້ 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 ໄດ້. ບໍ່ຕ້ອງຕິດນະ ຜູ້ໃດຢາກເອົາຊອບໃດກໍໄດ້. ເອົາມາຊິງບໍ່ຕິດນີ້ແຫຼະ. ໃຊ່ຊິ ມັນໃຫ້ມັນຄືແດ່ເຮັດ. ອໍ ເອົາໄດ້ ໃຜເອົາຕົວໃດກໍເອົາ. ອ້າວ ບັດອ້າຍໃຫ້ເອົາຄືບໍ່ເອົາບັດນີ້ ມື້ໜຶ່ງ ຢ່າໃຫ້ລື່ນອີກ ໃຫ້ເອົາ ບໍ່ເອົາອີກ. ວ່າແລ້ວເຮົາກໍຢາກໃຫ້ 30 ໂລ ໂຕຂອງນ້ອງ ນ້ອງຊິແບ່ງໃຜກໍໄດ້ນະ ຄວາມໝາຍ. ເອົາໄດ້ບໍ່ນີ້? ເອີນະ ພໍກ່ອນປ້າ. ໂອ້ ຕິດເລີຍນະ. ເອົາ ເບົາໂກ້ເດ້ ເຮົາບໍ່ວ່າດອກ ໃຫ້ເບົາໂກ້ເດ້ ມັນພໍດີເປະເດ້ເບົາໂກ້. ໂອ້ 24. ເອົາຊ່ຳນັ້ນ ເອົາໃຫ້ມັນໂລດ. ເບົາໂກ້ບໍ່ນີ້? ເອີ. 26. 25. 26 ນີ້ 24. ເອີ ແມ່ນນະ ໃຫ້ 26 ເລີຍເລາະ 2 ໂລ. ໂອ້ຍ ມັນບໍ່ມີກິນເດ້ມັນນີ້. ລອງມາເບິ່ງອັນນັ້ນແຊບ. ເບົາໂກ້ ເບົາໂກ້ເດີ ເຈົ້າລື່ນ 2 ໂລ. ເຂົາຄືກັນນັ້ນແຫຼະ ພໍ່ເອີຍ ເຂົາອັນນີ້ ມັນຊິຕ່າງກັນອີ່ຫຍັງກັບເຂົາ ເຂົາສະຫວັນ. ເອີ ແຕ່ແຂງຫັ້ນແຫຼະ ແຂງໜ້ອຍໜຶ່ງ. ຈະແບ່ງໃຫ້ບ່າວຕູນ ນ້ອງບອງ ບ່າວຝົນ. ເອົາໃຫ້ເພິ່ນ ອັນນີ້ໃຫ້ບ່າວໂກ ພີ່ນ້ອງເອີຍ ປະທານໂກກໍໄດ້. ນີ້ບ່າວນົງຊິເມືອໃຫ້ແມ່ຢູ່ບ້ານ ແຕ່ກໍ ໂອ້ ຫຼາຍຢູ່ ຄັນເວົ້າເລື່ອງເຂົ້ານີ້ອຶດຫຼາຍ ແມ່ນບໍ່? ແນວໃດ? ເວົ້າເລື່ອງເຂົ້າໃຜກໍອຶດ ຍາມນີ້. ໂອ້ ເວົ້າເຮົາ ນ້ອງພອກນ້ອງພິນ ເຂົ້າ 20 ສອບ. 20 ກະສອບ ບໍ່ແມ່ນເຂົ້າເປືອກເດ້ ໝາຍເຖິງເຂົ້າເປືອກເດ້ 20 ສອບເດ້. ເອົ້າ ພໍດີສີ່ ໄປໄດ້ຢູ່ ໄດ້ຢູ່. ຂາຍຖ່ານ ເພິ່ນຂາຍຖ່ານ ເຮົາໄມ່ມີຖ່ານ. ຮຽບຮ້ອຍແລ້ວບັດນີ້ເນາະ. ໂດຍ. ເອົາໄວ້ ປະເບິ່ງເນາະ ບໍ່ໄດ້ປະຫຍັງເນາະ. ບໍ່ໂກ້ບໍ່? 10. ເອົາ ອີຫຍັງ? ເຄາະ ເມືອແບ່ງ ໃຫ້ໃຜ? ເອົ້າ ເຈົ້າ ບ່າວຕູນ ບ່າວຫຍັງກໍໃຫ້ແລ້ວແຫຼະ ແບ່ງ ມາຂໍ ແບ່ງ ກິນບໍ່ເບິດດອກ ສົ້ມ. ໂອ້ຍ ຂອບໃຈຫຼາຍອ້າຍ. ເອີ ແບ່ງບ່າວໂກ້ ແລ້ວກໍແບ່ງ ແບ່ງ ສາວໜູນາ ສັ່ງຢູ່ພຸ້ນແຫຼະ. ໂດຍ ແບ່ງກັນຫັ້ນລະ. ສົ້ມນະ ໂດຍ ຊິແບ່ງຫຼາຍກໍ ທາງນັ້ນມັກຢູ່ ທາງນັ້ນ. ເອີ ທາງພຸ້ນມັກອີ່ຫຼີ ຊິໄປແບ່ງນ້ອງພິນນ້ອງຫຍັງພຸ້ນແຫຼະ. ໂດຍ ແຈກຈ່າຍ ພໍໄດ້ກິນນຳກັນເນາະ. ໄປບໍ່ເຮືອນທີ່ບ່າວຊາຍອັນນັ້ນນະ? ນ້ອງບົວວັນບໍ່? ນ້ອງບົວວັນ ໄປຫັ້ນແຫຼະມື້ອື່ນ. ອ້າວ ທ່ານຈະໄດ້ໄປມື້ອື່ນ? ຮະ? ໂອ້ ລົງມາແຕ່ພຸ້ນເດ້. ລົງມາແຕ່ພຸ້ນ. ເຮົາຊິໄປຢ້ຽມນ້ອງໜູນະ ຢາກໄປຢ້ຽມນ້ອງ. ນ້ອງໜູກໍບໍ່ດົນປານນັ້ນຕິ. FC ຂໍມາກັບນ້ອງເດີມ. ເອົາ ນີ້ກໍບໍ່ໄປໃຫ້ໝໍຕູນເລີຍນີ້ ມີຮອດ ມີສົມ ມີຫຍັງນະ ມີໝາກເຜັດນະ. ບໍ່ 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 ພິກເກືອເລີຍນີ້. ມາ ມາ ໃສ່ຖົງກໍໄດ້. ໃຫ້ປະຕູນ ໝາກຄໍ້ ໂດຍ ຄໍ້ ຄໍ້ສະຫວັນນະເຂດ. ໄປ ມັນຈະຍັງສັ້ນເດີບັດນີ້ເດີ. ໂດຍ ຂອບອົກຂອບໃຈຫຼາຍໆ. ໂອ້ ມາຂໍສະຫວັນນະເຂດພຸ້ນ. ໂດຍ ໂດຍ ແມ່ນ ຮັບສົ່ງໃຫ້ເພິ່ນເດ້ ເພິ່ນຈ້າງຄ່ານ້ຳມັນລົດ. ເຮົານີ້ສົ່ງມາຂໍແຕ່ສະຫວັນເດ້ພໍ່ເອີຍ. ອ້າຍໜຸ່ມຈັກໂລ ອ້າຍໜຸ່ມ? 61 61 ປາດໂທ້ ຕອນນັ້ນ 50 ລາວ 57 ນ້ອງເທົ່າໃດ? ເຈົ້າບໍ່ເກີນ 50 ປາຍ 58 59. ໂອ້ຍ ເວົ້າໄດ້ 58 59 54. ໂອ້ຍ ຫຼາຍໂພດເລີຍ. 49. ບໍ່ ແຕ່ກ່ອນນີ້ 46 ແຕ່ວ່າມາຖ່າຍຄລິບກັບອ້າຍ ໄປນຳອ້າຍ. ເບິ່ງ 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 ນ້ອງຊິຂຶ້ນມານີ້. ແມ່ນຫຍັງ? ນີ້ເບິ່ງນີ້ ໄດ້ບໍ່? ນີ້ເດ້ ທາງນີ້ເດ້ ນີ້ ນີ້ ໄດ້ຢູ່. ໂອ້ ລຳບາກ. ໂອ້ ໄປຈອດລົດແບບນີ້ ໃຜຊິໄປຈອດລົດຕັນ? ເບົາເຈັບ. ເທົ່າໃດ 60 ບໍ່? ເບິ່ງນ້ອງເບິ່ງ 61 61. 51. ອ້າວ ເອົານະ ປະມານນັ້ນແຫຼະ 51. 51 ໂລ ຢູ່ສະຫວັນກໍ 51 ໂລ ບໍ່ຂຶ້ນບໍ່ລົງ. ໄປ ແມ່ຂຶ້ນເບິ່ງ. ຢາ 62 ລື່ນກວ່ານ້ອງ. ເຮີ້ຍ ຈ້ະ ຂໍໃຫ້ຫຼຸດເລີຍເດ້ ຕອນນັ້ນ 67 ອະ. ຕອນນັ້ນປຸກຕິກມີແຕ່ 56 ໂລ. 67. ຂໍແດ່ເດີ ຖົງຢາງຊີບເດີ. ເອົາໄໝ ເອົາໄໝ ຖົງໜຶ່ງ. ເອົາຕິ ເອົານີ້. ບາງທີເຮົາໄປເຈີນະ ຄັນບໍ່ໄປເຈີກໍຊິປະໃນລົດຫັ້ນແຫຼະ. ໂອເຄ ເອົາຖົງໜຶ່ງສອງຖົງເອົາ ເພາະວ່າຖົງຢາງຊີບທາງນ້ອງເມກ ໂດຍ ເປັນໄງເນາະ. ແມ່ນ ແຕ່ວ່າເພິ່ນເມືອແລ້ວເດ້ ເຮັດແນວໃດ? ນ້ອງເມກ ແຕ່ ຖ້າເຮົາ ຖ້າບໍ່ມີເຄສ ເຮົາກໍປະໃນລົດຫັ້ນແຫຼະ. ທັງແມ່ ແມ່ຢູ່ຝຣັ່ງເສດ ເພິ່ນຊ່ອຍນ້ອງໜູ ແຕ່ວ່າເຮົາຊິຂະຫຍາຍ ແຕ່ວ່າເພິ່ນກະບໍ່ທັນຫັ້ນນະ. ງົບບໍ່ພໍ ງົບບໍ່ພໍ ເພິ່ນກໍເລີຍ ເອົາ ສ່ວນໜຶ່ງໃຫ້ນ້ອງໜູ ແລ້ວກໍສ່ວນທີ່ເຫຼືອກໍໄປແຈກຢາຍຄົນທຸກຍາກ. ບໍ່ພໍ ທາງທີມງານເຮົາກໍເລີຍເຮັດຖົງຢາງຊີບ. ມາ ຂໍແດ່. ເອົາໂລດ ເນຍ ໃຫຍ່ໆ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ຖົງ. ແຈກເຂົາມື້ນັ້ນເດ້ ເຂົາມາຂາຍໄມ້ແປກໍໝົດໄປ ສີ່ຖົງ ຫ້າຖົງ. ຂໍສອງພໍລະ. ບໍ່ເຈີດອກ ເພາະເຮົາບໍ່ໄດ້ໄປ ຄັນໄປກໍດີ ຂໍເດ້ນີ້. ກໍຂໍນຳແມ່ເພິ່ນແລ້ວເວີຍ. ໂອ້ ແມ່ເພິ່ນ ໄປກໍບອກ ມາຖ່າຍຄລິບກໍບອກເພິ່ນເລີຍ. ໂດຍ ວ່າແມ່ຢູ່ນັ້ນເດີ ເຮັດຖົງຍັງຊີບ ຝຣັ່ງເສດ ງ່າຍເນາະ. ຮະ? ງ່າຍແບບຂໍເອົາ ຂໍເອົາ ບໍ່ມີຊື່ເນາະ. ໄປຊ່ອຍຄົນຊິເປັນຫຍັງ. ໄປ ເປັນຈັ່ງຊັ້ນເດີອ້າຍນ້ອງເດີ. ໂອເຄ ໂດຍ ໃຈຫຼາຍ ໆ ໂດຍ ໄປ ກົດແລ້ວ ໂອເຄ ໂອເຄ ເຈີກັນເດີ ລາເດ້ບັດນີ້ເດ້ ລາຫຼາຍເທື່ອເລີຍ. ໄປ ໄປ ໂດຍ ໂດຍ ພຸ້ນແຫຼະ ມື້ອື່ນຈັ່ງວ່າກັນ. ໄປ ພັກກ່ອນບັດນີ້ ແຕ່ວ່າຊິເດີນທາງກັບບ້ານກ່ອນເດີພີ່ນ້ອງເດີ ພຸ້ນແຫຼະທາງໄປສະຫວັນນະເຂດ ແຕ່ວ່າແວ່ເບື້ອງນີ້ພີ່ນ້ອງ. ເຈີກັນເນາະ ເຈີກັນຄລິບໜ້າເດີພີ່ນ້ອງເດີ ສຳລັບຄລິບນີ້ໄປກ່ອນເດີ ສະບາຍດີ.